ທ່ານຜູ້ຊົມ, ມື້ນີ້ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນຫວຽດນາມ ໄດ້ພ້ອມກັນສະເຫຼີມສະຫຼອງ 50 ປີ ເນື່ອງໃນໂອກາດວັນປົດປ່ອຍພາກໃຕ້ທ້ອນໂຮມປະເທດຫວຽດນາມເປັນເອກະພາບ 30 ເມສາ ປີ 1975 ຫາ 30 ເມສາ 2025. ໄຊຊະນະດັ່ງກ່າວສະແດງໃຫ້ເຫັນເຖິງພະລັງຄວາມສາມັກຄີເປັນປຶກແຜ່ນຂອງປະຊາຊົນຫວຽດນາມ ພາຍໃຕ້ການຊີ້ນຳນຳພາຂອງພັກຄອມມູນິດຫວຽດນາມ ແລະ ພະລັງຄວາມສາມັກຄີຮ່ວມສຳພັນສູ້ຮົບລາວ-ຫວຽດນາມ ແລະ ກຳປູເຈຍ. ຕິດຕາມໄດ້ຈາກລາຍງານພິເສດ ມະຫາໄຊຊະນະລະດູບານໃໝ່, ມະຫາໄຊຊະນະຂອງພະລັງສາມັກຄີລາວ-ຫວຽດນາມ ແລະ ກຳປູເຈຍ. ວັນທີ 30 ເມສາ 2025 ທີ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ, ພັກ, ລັດ ແລະ ປະຊາຊົນຫວຽດນາມ ໄດ້ຮ່ວມກັນສະເຫຼີມສະຫຼອງ 50 ປີ ປົດປ່ອຍພາກໃຕ້ ທ້ອນໂຮມປະເທດຫວຽດນາມເປັນເອກະພາບ 30 ເມສາ 1975 ເຖິງ 30 ເມສາ 2025. ໃນພິທີດັ່ງກ່າວ, ຄະນະຜູ້ແທນຂັ້ນສູງຂອງລາວ ນຳໂດຍ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານພັກ, ປະທານປະເທດ ກໍໄດ້ເຂົ້າຮ່ວມພິທີສະເຫຼີມສະຫຼອງລະດັບຊາດໃນຄັ້ງນີ້. ມະຫາໄຊຊະນະລະດູບານໃໝ່ໃນບັ້ນຮົບໂຮຈິມິນ ວັນທີ 30 ເມສາ 1975 ເປັນໄຊຊະນະຂອງຍຸກສະໄໝ, ເຊິ່ງແມ່ນມະຫາໄຊຊະນະຂອງກອງທັບ ແລະ ປະຊາຊົນຫວຽດນາມ ທີ່ໄດ້ດຳເນີນການຕໍ່ສູ້ກູ້ຊາດທີ່ແສນຍາວນານ ເພື່ອຍາດເອົາເອກະລາດແຫ່ງຊາດ, ເພື່ອສິດເສລີພາບ, ເພື່ອຄວາມເປັນອິດສະຫຼະພາບຂອງປະຊາຊົນຫວຽດນາມ, ພາຍໃຕ້ການຊີ້ນຳນຳພາຂອງພັກຄອມມູນິດຫວຽດນາມ, ໂດຍມີປະທານໂຮຈິມິນ ວີລະບຸລຸດ ຜູ້ຍິ່ງໃຫຍ່ຂອງປະຊາຊົນຫວຽດນາມ, ຈົນທັບມ້າງກົງຈັກການທະຫານອັນໃຫຍ່ໂຕ, ເຂັ້ມແຂງ ແລະ ທັນສະໄໝຂອງລັດທິລ່າເມືອງຂຶ້ນແບບໃໝ່ໄດ້ຢ່າງສົມບູນ, ສາມາດປົດປ່ອຍພາກໃຕ້ຫວຽດນາມ, ເຕົ້າໂຮມປະເທດຫວຽດນາມ ທີ່ຖືກແບ່ງອອກເປັນສອງພາກ ໃຫ້ກາຍເປັນປະເທດຫວຽດນາມເອກະພາບ ເປັນໜຶ່ງດຽວໄດ້ຢ່າງສົມບູນ. ໄຊຊະນະໃນຄັ້ງນີ້ໄດ້ກາຍເປັນເຫດການທີ່ສຳຄັນ ທີ່ຖືກຈາລຶກໄວ້ໃນປະຫວັດສາດຂອງໂລກ, ແມ່ນຂີດໝາຍປະຫວັດສາດອັນສະຫວ່າງໄສວຂອງພັກຄອມມູນິດຫວຽດນາມ ທີ່ໄດ້ນຳພາປະເທດຊາດ ແລະ ປະຊາຊົນກ້າວເຂົ້າສູ່ສັງກາດໃໝ່ແຫ່ງເອກະລາດ, ເອກະພາບ ແລະ ສັງຄົມນິຍົມ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ, ມະຫາໄຊຊະນະລະດູບານໃໝ່ ວັນທີ 30 ເມສາ 1975 ແມ່ນມີຄວາມໝາຍສຳຄັນອັນໃຫຍ່ຫຼວງ ຕໍ່ສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ເພາະໄຊຊະນະດັ່ງກ່າວ ບໍ່ພຽງແຕ່ແມ່ນໄຊຊະນະຂອງກອງທັບ ແລະ ປະຊາຊົນຫວຽດນາມເທົ່ານັ້ນ, ຫາກຍັງແມ່ນໄຊຊະນະລວມແຫ່ງກ້ອນກຳລັງສາມັກຄີພິເສດ ຮ່ວມສຳພັນສູ້ຮົບລະຫວ່າງສາມຊາດ ຫວຽດນາມ, ລາວ ແລະ ກຳປູເຈຍ ອ້າຍນ້ອງ. ໄຊຊະນະດັ່ງກ່າວໄດ້ສະແດງໃຫ້ເຫັນເຖິງການນຳພາອັນປີຊາສາມາດ, ຍຸດທະສາດທີ່ເດັດດ່ຽວໜຽວແໜ້ນ, ຍຸດໂທບາຍທີ່ຄ່ອງແຄ້ວ ແລະ ວິທີປະຕິວັດທີ່ສະຫຼາດສ່ອງໃສຂອງພັກຄອມມູນິດຫວຽດນາມ, ໂດຍມີປະທານໂຮຈິມິນຜູ້ຍິ່ງໃຫຍ່ເປັນຜູ້ນຳພາ, ແມ່ນການປະກອບສ່ວນອັນໃຫຍ່ຫຼວງຂອງພັກ, ລັດ ແລະ ປະຊາຊົນຫວຽດນາມ ເຂົ້າໃນສັນຕິພາບໂລກ, ປຸກລະດົມບັນດາປະຊາຊາດທີ່ຖືກກົດຂີ່ຂູດຮີດ ໄດ້ຮຽນຮູ້ຕົວແບບລັດທິວິລະຊົນປະຕິວັດຂອງຫວຽດນາມ, ໄດ້ຮຽນຮູ້ຕົວແບບລັດທິວິລະຊົນປະຕິວັດຂອງຫວຽດນາມ, ຄວາມກ້າຫານຕໍ່ສູ້ຕ້ານຈັກກະພັດເພື່ອປົດປ່ອຍຕົນເອງອອກຈາກການກົດຂີ່ຂູດຮີດ, ສ້າງຄວາມເຊື່ອໝັ້ນໃຫ້ທົ່ວໂລກໄດ້ຮັບຮູ້, ພະລັງແຮງທີ່ຮັກຊາດ, ຮັກເອກະລາດ, ສັນຕິພາບ, ປະຊາທິປະໄຕ ແລະ ຄວາມກ້າວໜ້າໃນໂລກ. ໄຊຊະນະການປົດປ່ອຍພາກໃຕ້ຫວຽດນາມ ແລະ ໄຊຊະນະປົດປ່ອຍປະເທດລາວ ຈາກມູນເຊື້ອ, ບົດຮຽນ ແລະ ປະສົບການໃນການຮ່ວມສຳພັນສູ້ຮົບລາວ-ຫວຽດນາມໃນເມື່ອກ່ອນ ໄດ້ກາຍເປັນສາຍພົວພັນພິເສດອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານໃນປັດຈຸບັນ. ໄຊຊະນະດັ່ງກ່າວແມ່ນໄຊຊະນະຂອງລັດທິມາກເລນິນ ໃນປະເທດນ້ອຍ, ເສດຖະກິດ, ວັດທະນະທຳຂະຫຍາຍຕົວຊ້າຄືປະເທດລາວ, ແມ່ນໄຊຊະນະແຫ່ງການວາງແນວທາງຢ່າງຖືກຕ້ອງ, ປະຕິວັດ ແລະ ປະດິດສ້າງຂອງພັກຄອມມູນິດຫວຽດນາມ ແລະ ພັກປະຊາຊົນປະຕິວັດລາວ ທີ່ໄດ້ສືບທອດພາລະກິດອັນສະຫງ່າງາມຂອງພັກຄອມມູນິດອິນໂດຈີນ, ເຊິ່ງມີປະທານໂຮຈິມິນຜູ້ຍິ່ງໃຫຍ່ເປັນຜູ້ກໍ່ຕັ້ງຂຶ້ນ. ໄຊຊະນະດັ່ງກ່າວແມ່ນໝາກຜົນແຫ່ງການຕໍ່ສູ້ຢ່າງຍືດເຍື້ອຍາວນານ ທຸກຍາກລຳບາກ, ທຸລະກັນດານ, ເຕັມໄປດ້ວຍການເສຍສະຫຼະ ແລະ ເຕັມໄປດ້ວຍກຽດສະຫງ່າງາມຂອງປະຊາຊົນລາວບັນດາເຜົ່າ, ຂອງກອງທັບປົດປ່ອຍປະຊາຊົນລາວ ເພື່ອຄວາມເປັນເອກະລາດ, ເອກະພາບ ແລະ ອະທິປະໄຕຂອງປະເທດຊາດ ແລະ ຢູ່ເຢັນເປັນສຸກຂອງປະຊາຊົນລາວບັນດາເຜົ່າ, ແມ່ນໄຊຊະນະແຫ່ງນ້ຳໃຈມິດຕະພາບ ແລະ ຄວາມສາມັກຄີສູ້ຮົບຢ່າງເດັດດ່ຽວໜຽວແໜ້ນ ລະຫວ່າງປະຊາຊົນລາວ ແລະ ປະຊາຊົນຫວຽດນາມ, ແມ່ນໄຊຊະນະແຫ່ງຄວາມສາມັກຄີພິເສດທີ່ຫາຍາກ ໜຶ່ງບໍ່ມີສອງ ລະຫວ່າງປະຊາຊົນລາວກັບປະຊາຊົນຫວຽດນາມອ້າຍນ້ອງ. ເຊິ່ງຜົນສຳເລັດດັ່ງກ່າວນີ້ຍັງຄົງໄດ້ຮັບການເສີມຂະຫຍາຍຢ່າງມີປະສິດທິຜົນ, ດັ່ງເນື້ອໃນໂທລະເລກອວຍພອນບາງຕອນຂອງຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ລັດຖະບານ, ສະພາແຫ່ງຊາດລາວ ແລະ ສູນກາງແນວລາວສ້າງຊາດ ໄດ້ລະບຸວ່າ, ພວກຂ້າພະເຈົ້າມີຄວາມພາກພູມໃຈເປັນຢ່າງຍິ່ງທີ່ເຫັນວ່າ ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ທີ່ປະທານໂຮຈິມິນຜູ້ຍິ່ງໃຫຍ່, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງທີ່ແສນເຄົາລົບຮັກ ເປັນຜູ້ລິເລີ່ມ ແລະ ໄດ້ຜ່ານການທົດສອບໃນແປວໄຟປະຕິວັດມາເປັນເວລາຫຼາຍທົດສະວັດນັ້ນ, ໄດ້ກາຍເປັນມູນມໍລະດົກລວມອັນລ້ຳຄ່າ, ເປັນກົດເກນແຫ່ງການຄົງຕົວ ແລະ ຂະຫຍາຍຕົວຂອງສອງຊາດ, ເປັນໜຶ່ງໃນປັດໄຈຕັດສິນໄຊຊະນະຂອງການປະຕິວັດຢູ່ແຕ່ລະປະເທດ ແລະ ມາເຖິງປັດຈຸບັນ ຍິ່ງໄດ້ຮັບການເອົາໃຈໃສ່ທະນຸຖະໜອມ, ເພີ່ມພູນຄູນສ້າງ ແລະ ເສີມຂະຫຍາຍເຂົ້າສູ່ລວງເລິກໃນທຸກຂົງເຂດ ແລະ ແຕກດອກອອກຜົນຢ່າງບໍ່ຢຸດຢັ້ງ, ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຫວຽດນາມ, ສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງ ແລະ ຂອບໃຈຢ່າງຈິງໃຈມາຍັງພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການຊ່ວຍເຫຼືອອັນຍິ່ງໃຫຍ່, ລ້ຳຄ່າ, ມີປະສິດທິຜົນ ແລະ ທັນການ ບົນຈິດໃຈສະຫາຍອ້າຍນ້ອງ ແບບເຂົ້າເມັດຫັກ ຜັກເສັ້ນແບ່ງ ບໍລິສຸດຜຸດຜ່ອງ ແກ່ພາລະກິດຕໍ່ສູ້ປົດປ່ອຍປະເທດຊາດໃນເມື່ອກ່ອນ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ພວກຂ້າພະເຈົ້າໃນປັດຈຸບັນ.